ສະວິບສະແວບ ມື້ນີ້ຈະພາທຸກຄົນມາຮູ້ຈັກກັບອີກໜຶ່ງອາຊີບນັ້ນເອງ. ບາງຄົນອາດຈະເບິ່ງຂ້າມ ອາຊີບເກັບກະຕຸກນ້ຳຂາຍກັບປ໋ອງເບຍເນາະ. ບໍ່ວ່າຈະເປັນແກັດເຈ້ຍເກົ່າ, ຢາງລົດເກົ່າ, ໂທລະສັບ, ແບັດເຕີຣີ, ຂີ້ເຫຍື້ອຕ່າງໆ ທີ່ສາມາດນຳໄປຣີໄຊໂຄໄດ້ເນາະ, ຊ່ວຍຫຼຸດຜ່ອນຂີ້ເຫຍື້ອ ແລະ ຍັງຊ່ວຍຮັກສິ່ງແວດລ້ອມອີກ. ແລະ ປີ 2026 ນີ້ ທຸກຄົນຢາກຮູ້ບໍ່ວ່າລາຄາຂີ້ເຫຍື້ອມັນຢູ່ທີ່ເທົ່າໃດ? ແລະ ຮ້ານທີ່ເຮົາຕິດຕໍ່ມາເອົາໃນມື້ນີ້ກໍຄືເປັນຮ້ານທີ່ມາຈາກທ່າງ່ອນ. ເພິ່ນໃຫ້ລາຄາຕຸກນ້ຳດື່ມຢູ່ທີ່ 1500 ກີບຈ້າ. ທຸກຄົນຄິດວ່າຖືກຫຼືແພງ? ແລ້ວຖ້າໄປຂາຍຢູ່ຮ້ານຫັ້ນຈະໄດ້ອີກລາຄາໜຶ່ງເນາະ. ອັນນີ້ເພິ່ນມາຊື້ຮອດບ້ານເລີຍ. ສຳລັບປ໋ອງເບຍແມ່ນລາຄາ 35,000 ກີບຕໍ່ 1 ກິໂລ. ຄັນໄປຂາຍຢູ່ຮ້ານກໍໜ້າຈະໄດ້ປະມານໂລ 45 ເນາະ. Oh my god. ທຸກຄົນບໍ່ຕ້ອງເປັນຫ່ວງເດີວ່າເຮົາຈະເກັບໃສ່ຖົງແບບໃດຫັ້ນນະ, ເພາະວ່າເວລາຮ້ານເພິ່ນມາຮັບຊື້ ເພິ່ນຈະມີຖົງ ມີເປົາຂອງເພິ່ນຕ່າງຫາກ ທີ່ເອົາຕຸກນ້ຳເທໃສ່ ເຫັນບໍ່? ເປັນເປົາໃຫຍ່ໆແບບນີ້ເລີຍ. ແລ້ວກໍບໍ່ຕ້ອງກັງວົນວ່າບໍ່ໄດ້ຖອກນ້ຳອອກບໍ່, ນ້ຳເລັກໆນ້ອຍໆ ຫຼືວ່າບໍ່ໄດ້ຢຽບຕຸກຫັ້ນນະ, ເພິ່ນຈະມີເຄື່ອງຈັກຂອງເພິ່ນເອງເນາະ ທີ່ໃຊ້ຢຽບຢູ່ຮ້ານເພິ່ນນັ້ນເອງ. ນີ້ກໍເປັນວິທີໜຶ່ງທີ່ສາມາດສ້າງລາຍໄດ້ເລັກໆນ້ອຍໆໃຫ້ໂຕເອງ, ແຖມຍັງຊ່ວຍຫຼຸດຜ່ອນຂີ້ເຫຍື້ອ ແລະ ຊ່ວຍຮັກສິ່ງແວດລ້ອມອີກ. ມື້ນີ້ໄດ້ 400,000. ບາຍບາຍທຸກຄົນ.